ສະບາຍດີ ຊ່ອງບ້ານນອກສະບາຍ. ມື້ນີ້ມາກວດເຊັກເບິ່ງ ຕູ້ຊັກຜ້າຂຶ້ນ F1 ກົດຫຍັງກໍບໍ່ໄດ້. ສະນັ້ນໃນການກວດເຊັກຂອງຂ້າພະເຈົ້າກໍຄືໄລ່ເບິ່ງເນາະ ສັນນິຖານກໍຄືໜູກັດສາຍໄຟ. ອັນນີ້ຂ້າພະເຈົ້າກໍໄດ້ຕໍ່ທາງຫຼັງແລ້ວເນາະ ເພາະວ່າສາຍໄຟມາຫາໂຊລີນອຍ ອັນນ່າ ປົກກະຕິເນາະ ມາຫາເຊັນເຊີ ແຕ່ວ່າທໍ່ນີ້ມັນກໍຖືກກັດເນາະ. ຄັນທໍ່ນີ້ຖືກກັດ ມັນກະມີບັນຫາຄືກັນເນາະ. ແຕ່ວ່າໂຕນີ້ກໍຄືກະແສໄຟເນາະ ກະແສໄຟຈ່າຍໄປຫາເພຣເຊີ ຫຼືວ່າເຊັນເຊີຈັບລະດັບນ້ຳບໍ່ໄດ້. ການສັນນິຖານກໍຄືໜູ ໜ້າຈະມີບັນຫາເລື່ອງໜູ ນີ້ຕົວການເລີຍເນາະ. ໜູເຮັດແລ້ວ ໜູມັນຂີ້ກັດຮອດປັກສຽບເນາະ ມັນຂີ້ທາງຂ້າງເຕັມອະຍະນີ້ ເຕັມ ກໍຄືເຮົາຮູ້ແລ້ວ ສາເຫດຂອງມັນກໍຄືບ່ອນນີ້ແຫຼະເນາະ ເຮັດໃຫ້ບອດ ແລ້ວກໍເຮົາກໍມາແກະເນາະ ຕ້ອງແກະຈຸດນີ້ ຈຸດນີ້ ຈຸດນີ້ອອກ ແລ້ວເຮົາຈະມາຕໍ່ເນາະ. ອັນນີ້ຂ້າພະເຈົ້າກໍກຳລັງແກະຖອດບອດເນາະ ບອດຂອງມັນ ອາການຂຶ້ນ F1 ກົດຫຍັງກໍບໍ່ໄດ້ເນາະ ແມ່ນແນະນຳໃຫ້ກວດເບິ່ງ. ຫຼັກໆກໍຄືໂຕມີບັນຫາເລື່ອງໂຕເຊັນເຊີຈັບລະດັບນ້ຳ ຫຼືຊິເອີ້ນຢ່າງໜຶ່ງກໍເພຣເຊີເນາະ. ນີ້ເຮົາຖອດບອດອອກມາກໍເຫັນເລີຍເນາະ ບາງທີມັນຕິດຢູ່ທາງຂ້າງ ກໍເກັ່ງເນາະ ຂາຈັບກໍໂຕໜຶ່ງເນາະ ມັນກັດໄປ. ອັນນີ້ຂ້າພະເຈົ້າກໍເຫັນສາຍໄຟຂາດອອກມາເນາະ ໄຟສົ່ງໄປຫາເຊັນເຊີຈັບລະດັບບໍ່ໄດ້ເນາະ ກໍເລີຍມັນຟ້ອງ F1. ສະນັ້ນເຮົາກໍໄດ້ຖອດ ຕ້ອງໄດ້ຖອດໂຕນີ້ຕໍ່ເນາະ. ອັນນີ້ເຮົາຕໍ່ເປັນທີ່ຮຽບຮ້ອຍ ແລ້ວກໍສຽບລອງເບິ່ງເນາະ ກໍຖືວ່າຂຶ້ນປົກກະຕິເນາະ ຖືວ່າກົດຫຍັງກໍໄດ້ລະບັດນີ້. ນີ້ລອງກົດເບິ່ງເນາະ ກົດຫຍັງກໍໄດ້ປົກກະຕິ. ຖ້າວ່າກົດໄດ້ແບບນີ້ກໍຖືວ່າໃຊ້ງານກໍໄດ້ປົກກະຕິເນາະ ມັນຂຶ້ນໂມງ ຂຶ້ນເວລາໃຫ້ ຂຶ້ນໂໝດໃຫ້ແຕ່ລະອັນ ແຕ່ລະອັນ ກົດຫຍັງໄດ້. ດຽວຊິປິດ ແລ້ວກໍຊິລອງເປີດອີກຄັ້ງເນາະ ແລ້ວກໍຊິລອງກົດຊັກ ສະຕາດ ໂອເຄ ນີ້ຖືວ່າທຳງານເນາະ ໃບຊັກປິ່ນ ເປີດແຟລຊໃຫ້ເບິ່ງວ່າ ໂອເຄ ປິດງານນີ້. ບັນຫາຫຼັກໆກໍຄືນີ້ແຫຼະ ຂອງໃຜເປັນກໍລອງກວດເຊັກເບິ່ງເນາະ.